ທັກທາຍສະບາຍດີ ແລະ ສະຫວັດດີເບິດສູ່ຄູ່ສູ່ຄົນ, ມາພົບພໍ້ກັນເຊັ່ນເກົ່າເຊັ່ນເຄີຍກັບບ່າວບຸນມີ. ມາພົບພໍ້ກັນມື້ນີ້ກໍຊິມາຢູ່ໃນອາຫານການກິນຄືເກົ່າພີ່ນ້ອງ. ມື້ນີ້ອາຫານການກິນໃນມື້ນີ້ກໍຊິມີແກງໜໍ່ໄມ້ນັ້ນເອງພີ່ນ້ອງ. ເຫຍື່ອຂອງແກງໜໍ່ໄມ້ໃນມື້ນີ້ກໍຊິມີປາດຸກພັນນັ້ນເອງ, ບໍ່ມີຫຍັງຫຼາຍ. ໃຊ້ງົບປະມານໃນການທຳອາຫານຂອງຂ້ອຍໃນວັນນີ້ກໍຊິເບິດປະມານ 50 ບາດ. ຫຼັງຈາກຂົ້ວໜໍ່ໄມ້ເສັດແລ້ວເປັນທີ່ຮຽບຮ້ອຍ, ຈາກນັ້ນເຂົາກໍຊິມາຕຳເຂົ້າເບືອພີ່ນ້ອງ. ເຂົ້າເບືອອີງຕາມຜູ້ມັກໜ້ອຍມັກຫຼາຍພີ່ນ້ອງ, ແຕ່ສຳລັບຂ້ອຍ ຂ້ອຍຊິໃສ່ຫຼາຍແດ່ໜ້ອຍໜຶ່ງ ເພາະວ່າໃຫ້ມັນເປັນນ້ຳອົວຕົວດີ. ເວົ້າເລື່ອງວ່າແກງໜໍ່ໄມ້ນີ້ ຖ້າວ່າເປັນບ້ານເຮົານີ້ກໍຖືວ່າເປັນອາຫານຫຼັກເລີຍໃນແຕ່ລະເຮືອນ. ແຖບບ້ານຂ້ອຍກໍຊິຫາກິນງ່າຍທີ່ສຸດເປັນໜໍ່ໄມ້. ຖ້າວ່າເປັນກົບເປັນຂຽດ ຫຼືວ່າເປັນປູເປັນປານີ້ກໍຊິຫາຍາກແດ່ໜ້ອຍໜຶ່ງ, ເພາະວ່າມັນເປັນພື້ນທີ່ທີ່ແຫ້ງແລ້ງ ຫຼືວ່າພື້ນທີ່ທີ່ຂາດເຂີນນ້ຳ ກໍຊິຫາຍາກແດ່ໜ້ອຍໜຶ່ງ ຖ້າເປັນກົບຂຽດ ຫຼືວ່າປູປານັ້ນນະ. ບັດນີ້ກໍເຖິງເວລາມາປຸງແຕ່ງແກງໜໍ່ໄມ້ແລ້ວພີ່ນ້ອງ. ກ່ອນອື່ນກໍຊິເຕີມນ້ຳໄປສັກນິດໜຶ່ງ ເພາະວ່ານ້ຳມັນບົກຫຼາຍ ເພື່ອວ່າບໍ່ໃຫ້ເຂົ້າເບືອມັນຕິດກົ້ນໝໍ້ນັ້ນເອງ. ຫຼັງຈາກນັ້ນກໍຊິມາປຸງແຕ່ງລົດຊາດຂອງມັນ. ຂອງປຸງແຕ່ງກໍຊິບໍ່ມີຫຍັງຫຼາຍພີ່ນ້ອງ, ຊິໃສ່ເກືອປະມານຊ້ອນໜຶ່ງ, ແປ້ງນົວປະມານສອງຊ້ອນ ແລະ ກໍນ້ຳປາແດກທີ່ຂາດບໍ່ໄດ້ໃນແກງໜໍ່ໄມ້. ຫຼັງຈາກປຸງແຕ່ງເສັດແລ້ວເປັນທີ່ຮຽບຮ້ອຍ, ຈາກນັ້ນເຂົາກໍຊິມາໃສ່ຜັກຂະແຍງ. ແຕ່ບາງຄົນເຂົາກໍຊິມັກໃສ່ຜັກຄະ ຫຼືວ່າຜັກອີ່ຕູງົວນັ້ນເອງ, ແຕ່ສຳລັບຂ້ອຍ ຂ້ອຍມັກໃສ່ຜັກອີ່ແຍງ ເພາະວ່າມັນຊິມີກິ່ນຫອມຊົນລະມຸນດີ. ເສັດສິ້ນການປຸງ, ຖ້າແປັບໜຶ່ງ ມາຊີມເບິ່ງພີ່ນ້ອງ ວ່າຊິເປັນຈັ່ງໃດແກງໜໍ່ໄມ້. ນ້ຳອົວຕົວດີ. ສຸດຍອດ ສຸດຍອດ. ແກງເອງແຊບເອງຄືເກົ່າ. ເມື່ອຕອນປາເຮົາເປື່ອຍແລ້ວ. ມາຕັກໄດ້ບັດນີ້. ໂອ້ ຄວັນຕວດໆ ພີ່ນ້ອງ. ແກງໜໍ່ໄມ້ ໃສ່ປາດຸກ ມາແຊບໆນຳກັນເດີ. ແຊບຄືເກົ່າ. ເອົາມາພີ່ນ້ອງ ແຊບນຳກັນຄືເກົ່າ. ແກງໜໍ່ໄມ້ເສັດສິ້ນແລ້ວເປັນທີ່ຮຽບຮ້ອຍ. ໃສ່ຄຳແລກຕອນປາ.